ຊື້ຜ້າຂອງແມ່. ເບິ່ງປະຫວັດການຊື້ຜ້າຂອງແມ່ ຕັ້ງແຕ່ຝາທ້ອງຈົນຮອດມື້ເກີດເນາະ. ແລ້ວກະຖ້າວ່າເຮົາຖືຄຸມຫົວສີບົວນີ້ໄປ ເພິ່ນກໍຈະປະເມີນເຮົາເນາະ ເພິ່ນຈະປະເມີນແມ່ຖືພາວ່າຈະເກີດທຳມະຊາດບໍ່ ຫຼືຈະປາກ ຈັ່ງຊີ້ເນາະ. ເພິ່ນກໍຈະປະເມີນຢູ່ໃນຫັ້ນ ຢູ່ໃນຄຸມຫົວສີບົວນີ້. ຖ້າວ່າແມ່ບໍ່ມີປະຫວັດ ແມ່ສ່ຽງໄພບໍ່ ຫຼືວ່າຖືພາມາຫຼາຍຄົນຈັ່ງຊີ້ເນາະ ເຮົາກໍຊິເບິ່ງໃນຄຸມຫົວສີບົວເນາະ. ກ່ອນເຮົາຈະເຂົ້າບົດຮຽນເນາະ ກໍຊິມາເລີ່ມສະຕາດເລີຍ. ແບ່ງກັນນັ່ງ ແບ່ງກັນຢືນຈັ່ງຊີ້ ຜູ້ໜຶ່ງມາກຸ່ມນີ້ ມາເບື້ອງນີ້ ມາຈັ່ງຊີ້ ບ່ອນນີ້ ບ່ອນໂລ່ງອາກາດອາຈານ ເນາະ. ກ້ອງສັ່ນ. ແມ່ນບໍ່ພະຍາ? ກ່ອນອື່ນໝົດເນາະ ແມ່ຖືພາເຂົ້າມາ ເຮົາຕ້ອງທັກທາຍສະບາຍດີ ຖາມແມ່ເນາະ. ສະບາຍດີແມ່ ເປັນຈັ່ງໃດແດ່? ເຈັບທ້ອງເກີດລູກບໍ່? ໂດຍ. ເຈັບແຕ່ເວລາຈັກໂມງ? ເວລາ 10 ໂມງ. 10 ໂມງ. ມີປູມີເລືອດອອກທາງຊ່ອງຄອດນະບໍ່? ຍັງ. ຍັງ. ກໍຕ້ອງເວົ້າວ່າມີເນາະ ເວົ້າວ່າມີ. ຄັນບໍ່ມີລະເຮົາບໍ່ໄດ້ມາໂຮງໝໍໃດເນາະ. ສັນຍານເຕືອນ ເອົາ ອາຈານຊິຖາມກ່ອນ ກ່ອນຊິເຂົ້າ. ສັນຍານເຕືອນຂອງການທີ່ວ່າກຽມເກີດລູກແທ້ ມີຫຍັງແດ່? ເຈັບທ້ອງ. ເຈັບທ້ອງຖີ່ ແລ້ວກໍມີເລືອດອອກ. ມີມູກມີເລືອດອອກທາງຊ່ອງຄອດ. ມີຫຍັງອີກ? ຄາວປາ. ມີນ້ຳຄາວປາ. ຄາວປາອອກ. ນ້ຳຄາວປານີ້ ມັນກໍຊິເປັນບາງເຄສເນາະ ບາງແມ່ເນາະ ຖ້າວ່າອາດຊິມີໃນກໍລະນີທີ່ວ່າຊຶມອອກໜ້ອຍໜຶ່ງຈັ່ງຊີ້ເນາະ ຫຼືວ່າຖົງນ້ຳແຕກຈັ່ງຊີ້ ຫຼືວ່າຮົ່ວຈັ່ງຊີ້ ກໍໃຫ້ຮີບມາໂຮງໝໍທັນທີເນາະ. ເວລາອາຈານຖາມ ເຈົ້າຕ້ອງເວົ້າໃຫ້ມັນອັນນັ້ນໃດເນາະ ໃຫ້ມັນສອດຄ່ອງກັນ. ໂດຍ. ເອົາໃໝ່ເນາະ. ສະບາຍດີແມ່ ເຈັບທ້ອງເກີດລູກບໍ່? ໂດຍ. ເຈັບແຕ່ເວລາຈັກໂມງ? ເວລາ 10 ໂມງ. 10 ໂມງ. ເຈັບແຕ່ຄືນນີ້ເນາະ. ມີມູກມີເລືອດອອກທາງຊ່ອງຄອດບໍ່? ໂດຍ. ປັ້ນທ້ອງຈັກເທື່ອ? 10 ນາທີປັ້ນຈັກເທື່ອ? ປັ້ນດົນຢູ່ບໍ່? ປະມານຫ້າເທື່ອ. ປະມານຫ້າເທື່ອ. ໂອ້ ກໍປັ້ນດົນເຕີບເນາະ. ມື້ນີ້ເຮົາຊິມາກຽມເກີດລູກໃຫ້ເດີເນາະ. ມີແຕ່ແມ່ນອນຖ້າຢູ່ຕຽງເນາະ ເຮົາຊິມາກຽມອຸປະກອນເນາະ. ອຸປະກອນທີ່ວ່າເຮົາຈະກຽມເກີດເນາະ ເຮົາຈະມີຜ້າຢາງເນາະ ຜ້າຢາງທີ່ວ່າຮອງກົ້ນແມ່. ຜ້າຢາງ. ຜ້າຢາງເພື່ອຮອງກົ້ນແມ່ ເພື່ອບໍ່ໃຫ້ມັນເປື້ອນເນາະ. ຂຽນ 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 ຂຽນເອົາໃນຄລິບນີ້ກໍໄດ້. ມາ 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 ກັນເປື້ອນເນາະ ຂອງພະຍາບານ. ເປັນຂອງພະຍາບານ ໄດ້ຕາມເລີຍ. ຄົນເຕ້ຍນີ້ຈະປຶກຫຼາຍ. ເອົາ ຈະລອງໃສ່ເບິ່ງແດ່. ເຊບ. ເຈັບທ້ອງແຮງແລ້ວບໍ່ແມ່? ເຈັບແຮງ. ປວດເບັງແລ້ວບໍ່? ເວລາເຮົາຢູ່ກັບຄົນເຈັບເນາະ ເຮົາຕ້ອງເວົ້າແບບນີ້ ເພື່ອໃຫ້ຄົນເຈັບຜ່ອນຄາຍເນາະ ບໍ່ແມ່ນວ່າເຮົາຊິມິດໄປຊຶມໄປຈັ່ງຊີ້ບໍ່ໄດ້ ຕ້ອງໄດ້ຖາມເນາະ. ຄົນເຈັບ ຂໍໃຫ້ເຈັບ ແລ້ວກໍມີໝວກເນາະ ທີ່ວ່າເຮົາຕ້ອງໃສ່ຄຸມໄວ້. ອົດເອົາເດີແມ່ເດີ ຈັກໜ້ອຍຈຶ່ງເບັງ ມັນປັ້ນແລ້ວຈຶ່ງເບັງ. ຫຼັງຈາກນັ້ນເນາະ. ເຮັດສົມມຸດເອົາ ເຮັດສົມມຸດເອົາ. ຕອນເສັງກະເຮັດສົມມຸດຈັ່ງຊີ້ກະໄດ້. ຄວາມດັນ 110/7 ເນາະ. ແນ່ນອນ 137. ແທກລວງສູງຂອງມົດລູກ ຊິມາແທກລວງສູງຂອງມົດລູກເນາະ. ແທກລວງສູງຂອງມົດລູກ ເຮົາຕ້ອງແທກຈາກເຂົ້າມອກ ເຂົ້າມອກ ເຂົ້າມອກຂຶ້ນໄປ. 31. ບໍ່ຮອດ ແມ່ນເອົາບໍ່ຮອດແອວ. 70 71 70 ເນາະ 70. ແລ້ວຫຼັງຈາກນັ້ນເນາະ ເຮົາກໍຈະມາຟັງສຽງຫົວໃຈຢູ່. ເວລາຟັງສຽງຫົວໃຈເດັກ ພະຍາຍາມບໍ່ໃຫ້ຈັບກ້ອງນີ້ເນາະ. ເວລາເຮົາເອົາຟັງຈັ່ງຊີ້ນະ ບໍ່ໃຫ້ເອົາມືນີ້ຈັບຈັ່ງຊີ້ ພະຍາຍາມເອົາມືອອກເນາະ ເອົາມືອອກ. ສຽງຫົວໃຈແມ່ກະຕີດີເນາະ 135 ເທື່ອຕໍ່ນາທີ. ແລະ ຫຼັງຈາກນັ້ນເນາະ ເຮົາກະເອົາເຄື່ອງວັດຊີວິດມາໄວ້ເນາະ ແລ້ວເຮົາກະຈະມາແຈ້ງວ່າ ເຄື່ອງສຳລັບແມ່ທີ່ຈະກຽມເກີດມີຫຍັງແດ່ເນາະ. ສຳລັບແມ່ກະຊິມີສິ້ນເນາະ ມີສິ້ນຜືນໜຶ່ງເນາະ ແລ້ວກະມີແພມເພີດ ແພມເພີດເຮົາເວົ້າເອົາເນາະ ແລ້ວກະມີຢາເນາະ ຢາອົກຊີໂຕຊິນສຳລັບແມ່ເນາະ ຢາອົກຊີໂຕຊິນສຳລັບແມ່ເດີ ຢາອົກຊີໂຕຊິນສຳລັບແມ່. ເວລາເຮົາໄປຢູ່ໃນຫ້ອງຄອດ ຢູ່ໂຮງໝໍ ມັນຊິມີຢູ່ໃນຕູ້ເຢັນເນາະ ເພິ່ນເອົາໄວ້ຢູ່ໃນຕູ້ເຢັນ. ແລ້ວກະເຄື່ອງສຳລັບເດັກເນາະ ທີ່ເຮົາຕ້ອງກຽມ ຊິມີຜ້າຂົນໜູຢູ່ສອງຜືນເນາະ. ຜືນທີໜຶ່ງຄືເວລາເດັກເກີດມາເນາະ ເຮົາກະຈະເອົາຕຸ້ມໃສ່ໃຫ້ເດັກເນາະ ແລະ ຜືນທີສອງ ເວລາຫຼັງຈາກທີ່ວ່າໄດ້ 90 ນາທີເນາະ ຫຼັງຈາກທີ່ວ່າເຮົາກໍຕ້ອງໄປເອົາເດັກໄປຊັ່ງນ້ຳໜັກເນາະ ເຮັດການພະຍາບານເນາະ ແລ້ວເຮົາກໍຈະເອົາໄປປູຢູ່ຫັ້ນ ເພື່ອເອົາເດັກສັກຢາຫຍັງຕ່າງໆເນາະ. ແລະ ມີຜ້າຂົນໜູ ມີຜ້າອ້ອມນີ້ ຫົກຫາເຈັດຜືນເນາະ ແລ້ວກໍໝວກເນາະ. ປົກກະຕິຖ້າວ່າເຮົາມີສົກມື ສົກຕີນຫຍັງຫັ້ນນະເນາະ ເຮົາກະເອົາມາໃສ່ ແຕ່ວ່າອັນນີ້ເຮົາສ້າງຫ້ອງສາທິດເຮົາມັນບໍ່ມີເນາະ. ແລ້ວກໍມີຢາເນາະ ຢາສຳລັບລູກຊິມີຫຍັງແດ່ເນາະ ຊິມີເຕຕາໄມຊິນເນາະ ເຕຕາໄມຊິນແມ່ນປ້າຍຕາ ປະສາດຈະເປັນເນາະ ແລ້ວກະວິຕາມິນເຄເນາະ ແລ້ວກະເຮປາຕິດບີສູງ ເຮປາຕິດ ເຮປາຕິດຕັບ. ປວດເບັງແລ້ວບໍ່ແມ່? ໂດຍ. ໂອ້ຍ ແຕ່ກໍເວົ້າຄືຊິເອົາ ປວດເບັງແລ້ວ ໂອ້ຍ ເຈັບແຮງເລີຍແມ່ເອີຍ ເຈັບແຮງແລ້ວໝໍເອີຍ ແຕ່ກໍເວົ້າເນາະ ຊິອອກແລ້ວ. ອົດເອົາເດີ ຈັກໜ່ອຍເດີ ໂດດລົງມາ ຈັບດີໆ. ຫຼັງຈາກນັ້ນເນາະ ແລ້ວຫຼັງຈາກນັ້ນເຮົາກໍມາລ້າງມືເນາະ ລ້າງມື ລ້າງມືຈັກຂັ້ນຕອນ? ຫ້າຂັ້ນຕອນ. ແຕ່ກີ້ຈັກຂັ້ນຕອນ? ເຈັດ. ລ້າງໄປ ລ້າງໄປ. ຫຼັງຈາກນັ້ນເຮົາກໍມາໃສ່ຖົງມືເນາະ ໃສ່ຖົງມື ໃສ່ຖົງມືອັດເຊື້ອ ໃສ່ຖົງມື ຫຼັງຈາກນັ້ນແລ້ວ ເຮົາໃສ່ຖົງມືແລ້ວ ເຮົາກໍມາກວດເບິ່ງພາຍໃນເນາະ, ກວດເບິ່ງພາຍໃນວ່າຝາມົດລູກເປີດຮອດ 10 ເຊັນແລ້ວບໍ່ເນາະ, ກໍມາກວດເບິ່ງ. ຂໍອະນຸຍາດເດີແມ່ເດີເນາະ, ເວລາເຮົາກວດ ເຮົາຕ້ອງຕີມັນຈັ່ງຊີ້. ໂອ້ຍ ຫົວເດັກລົງຕ່ຳແລ້ວເດ້ແມ່ເດ້ ເປີດ 10 ເຊັນແລ້ວເດີ. ມີແຕ່ຖ້າແມ່ປວດເບັ່ງກະໃຫ້ເບັ່ງເລີຍເນາະ. ວິທີແນະນຳແມ່ເນາະ ເວລາຫຼັງຈາກຝາມົດລູກເປີດຮອດ 10 ເຊັນແລ້ວ ກໍແນະນຳວິທີເບັ່ງຂອງແມ່ເນາະ. ວິທີເບັ່ງອາຈານສອນໄປແລ້ວ ຈື່ບໍ່? ເປັນຈັ່ງໃດວິທີເບັ່ງ ວິທີການເບັ່ງ? ເບັ່ງຕໍ່ລູກປັ້ນ ເບັ່ງແນວໃດ? ວິທີເບັ່ງສອນໄປແລ້ວ ຫົວຂໍ້ອາຈານນີ້ແຫຼະສອນ ເອົາເບິ່ງ ໄປຈື່ ເບັ່ງແນວໃດ? ວິທີເບັ່ງ ມີຈັກວິທີເບັ່ງ? ເບັ່ງ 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 ການຫຼຸດຜ່ອນຄວາມເຈັບປວດໃນເວລາຖືພາ ກຽມຊິເກີດລູກ ຊ່ວງໄລຍະນີ້ນີ້ແຫຼະ. ເບັ່ງເບິ່ງຈ້າ ເບັ່ງແນວໃດ? ເບັ່ງເກີດລູກ ມີຫຍັງອີກ? ເບັ່ງລົງກວດ ເບັ່ງຈັ່ງໃດອີກ? ຄືເບັ່ງພາຍ ມີຈັ່ງໃດອີກ? ເບັ່ງຕໍ່ລູກປັ້ນ ໃຫ້ໄດ້ສາມຫາສີ່ເທື່ອ ເວລາເບັ່ງ ເບັ່ງແນວໃດ? ເບັ່ງຕິດຕໍ່ກັນຈັກເທື່ອ? ສາມເທື່ອເນາະ ເບັ່ງຕິດຕໍ່ກັນສາມເທື່ອ ເບັ່ງເປັນຈັງຫວະເນາະ ແລ້ວກໍເບັ່ງຍາວໆ ບໍ່ໃຫ້ເບັ່ງແບບເບັ່ງສັ້ນນະ ເບັ່ງແບບ ອື ອື ຈັ່ງຊີ້ ແລ້ວກໍແລ້ວໄປເນາະ ບໍ່ໃຫ້ເບັ່ງແບບນັ້ນເນາະ ເວລາເບັ່ງ ເບັ່ງ ອື ຈັ່ງຊີ້ເນາະ ແລ້ວກໍເບັ່ງສາມບາດຕິດຕໍ່ກັນເນາະ. ເວລາເຮົາເບັ່ງ ວິທີເບັ່ງ ເອົາຕົວນີ້ ຫົວຂໍ້ຕົວນີ້ອາຈານ ເມື່ອຍເລີຍ ເນາະ ເມື່ອຍ ເມື່ອຍເລີຍ. ຫຼັງຈາກນັ້ນເນາະ ແມ່ກຽມເບັ່ງເດີ ແມ່ກຽມແລ້ວເດີ ເຮົາມາເປີດອຸປະກອນເນາະ. ເປີດແຕ່ສອງຂ້າງເນາະ ແຕ່ລະຄົນສອງ ແລ້ວເຮົາຈະໃສ່ແປ້ງເປີດເນາະ. ເພາະວ່າສົບມືເຮົາມັນເປັນອາເສື້ອຢູ່ແລ້ວ ເຄື່ອງຂ້າງໃນກໍອາເສື້ອເນາະ ເຮົາສາມາດຈັບໄດ້ ເວລາເຮົາປະຕິບັດຕົວຈິງ. ອາຈານ ຄັນເວລາເຮົາເຮັດຄອດເນາະ ເຮົາກໍຕ້ອງມີຜູ້ຊ່ວຍ ເຮົາສາມາດເອີ້ນຜູ້ຊ່ວຍໄດ້ ເອົາເປຕາດິນ ຖອກເປຕາດິນເນາະ ເອົາເປຕາດິນ ມາຕອນເສັງຫັ້ນ ຕອນເສັງ ແລ້ວເຮົາກໍຊິມາ ຫຼັງຈາກນັ້ນເນາະ ເຮົາກໍມາອະນາໄມຊ່ອງທ້ອງເນາະ. ບໍ່ ບໍ່ ມີແຕ່ເປຕາດິນ ເຮົາກໍມາຈາກເປຕາດິນເນາະ ກໍມາອະນາໄມຊ່ອງຄອດ ອະນາໄມ ຂະໝູກ ຫຍັງກ່ອນ? ຍິ້ມໃຫຍ່. ຮະ? ຍິ້ມ ຂະໝູກ ຂະໝູກ ຍິ້ມໃຫຍ່ ຍິ້ມນ້ອຍ ແມ່ນບໍ່? ຂະໝູກ ບໍ່ ຂະໝູກແຕ່ຈອມສັງວາດ ແຕ່ຈອມສັງວາດ ອະນາໄມຍິ້ມໃຫຍ່ກ່ອນ ຍິ້ມໃຫຍ່ລົງມາ ແລ້ວກໍຖິ້ມ ເຮົາສາມາດເວົ້າກໍໄດ້ເນາະ ແລ້ວກໍອະນາໄມ ແລ້ວກໍຈຸ່ມ ແລ້ວກໍຖິ້ມ ແລ້ວກໍໄປຈຸ່ມເບຕາດິນອີກເນາະ ແລ້ວກໍເອົາມາອະນາໄມຮິມນ້ອຍເບື້ອງຂວາ ແລ້ວກໍຮິມນ້ອຍ ແລ້ວກໍມາອະນາໄມຮິມນ້ອຍເບື້ອງຊ້າຍເນາະ ແລ້ວກໍຖິ້ມ ແລ້ວກໍມາອະນາໄມຈອມສັງວາດເນາະ ຂອດຮູທະວານເນາະ. ຈອມສັງວາດ ຂອດຮູທະວານ. ໂຕທີ່ເຮົາໃສ່ ເຮົາສາມາດປະໄວ້ຂ້າງນອກກໍໄດ້ເນາະ. ແມ່ປວດເບັ່ງບໍ່? ປວດແລ້ວ. ປວດແລ້ວເບັ່ງເລີຍເດີແມ່ເດີ. ວິທີກຽມຊິເຮັດຄອດເນາະ ພະຍາຍາມພວກນ້ອງຕ້ອງເອົາຜ້າທີ່ວ່າຢູ່ໂຮງໝໍມັນຊິເປັນກ ອມກັນຈັ່ງຊີ້ແຫຼະ ແຕ່ວ່າຂອງສາທິດເຮົາເອົາໂຕນີ້ເນາະ ເວລາເຮົາເຮັດສາທິດ ເຮົາເຮັດສອບຫັ້ນແຫຼະ ພະຍາຍາມເນາະ ເອົາ ຫຸບຂາເຂົ້ານະ ຫຸບຂາເຂົ້າ ແປງອັນນີ້ດີໆ ແປງອັນນີ້ດີໆ ຄຶ່ງອັນນີ້ນະ ປິ່ນຫົວອັນນີ້ດີໆ ເວລາທີ່ວ່າເຮົາກຽມ ເຮົາຊິເຮັດຄອດນີ້ນະ ພະຍາຍາມວາງ ບໍ່ໃຫ້ວາງຢູ່ທີ່ຊາມເນາະ ມືມັນປະກົບຢູ່ນີ້ເນາະ ປະກົບແນວນີ້ ປະກົບໃຫ້ມັນແໜ້ນໆເນາະ ເພື່ອຫຍັງ? ເພື່ອຫຍັງ? ເພື່ອປ້ອງກັນບໍ່ໃຫ້ມີການ